ສະບາຍດີ ຢູ່ກັບຂ້າພະເຈົ້າຄົນຈົນສະຕູດິໂອເນາະ. ຄລິບນີ້ຈະພາໄປຍິງກະຮອກ ເພາະວ່າມື້ນັ້ນເຮົາໄດ້ອວາຍໄວ້ຢູ່ຈຸດນີ້ລະ ແຕ່ວ່າເຮົາຍັງບໍ່ທັນໄດ້ເບິ່ງວ່າມັນກິນຫຼືບໍ່ກິນ ແຕ່ເຮົາເອົາໜ້າໄປຟ້ອງເລີຍ ເຮົາເຮັດຊົມ ເຮົາຈະໄປຢູ່ທ່າຍິງເບິ່ງເນາະ ແລ້ວກໍໄປເບິ່ງສະພາບຕົວຈິງວ່າມັນກິນຫຼືບໍ່. ແຕ່ມື້ນີ້ເຮົາຈະມາຍິງເບຍລອງເບິ່ງໜ້ານີ້ວ່າມັນຖືກບໍ່. ສະພາບທີ່ເຮົາຈະຍິງເນາະ ເຮົາຈະເອົາສ່ຳນີ້ເລີຍ ຍິງດູວ່າມັນຈະຖືກຫຼືບໍ່. ໄລຍະຫ່າງກໍພໍປະມານນີ້ແຫຼະ ຢູ່ທາງນີ້ຈະເຫັນ ເຫັນບໍ່ເບຍ ເຫັນບໍ່ເບຍປ້ອມໃຫ້ ມາເຄິ່ງໆເດ້. ໂອ້ ຕົກຕື້ ຍັງບໍ່ຖືກເນາະ ຕົກຕື້ໜ້ອຍໜຶ່ງ. ເມື່ອກີ້ເບຍເຮົາໃສ່ນີ້ ອັນນີ້ເຮົາມາເບິ່ງສະພາບຂີ້ຂອງມັນນີ້ ອັນນີ້ຄືຂີ້ຂອງມັນເນາະ ອັນນີ້ຄືມັນກິນເນາະ ພໍປະມານນີ້. ໂຕອື່ນຍັງ ໂຕນີ້ກໍຍັງບໍ່ທັນກິນ ກິນແຕ່ໂຕດຽວນີ້ເນາະ. ອນນີ້ກໍຖືວ່າຮຽບຮ້ອຍເນາະ ເຮົາເຮັດຟອມປະມານນີ້. ບ່ອນຍິງຢູ່ຫັ້ນ ມົດກະຮອກມາກິນນີ້ ເຮົາເຮັດໃກ້ໆ ຈະເຂົ້າຢູ່ໃນນີ້ ດີນະ. ຕອນນີ້ກະໄລ່ໄປແລ້ວໂຕໜຶ່ງເນາະ. ອັນນີ້ກະຄືກະຮອກມາກິນມັນເຮົາ. ມັນແຂງແຮງຂະໜາດ. ເອົາ ຄລິບນີ້ ຄລິບຍິງກະຮອກກໍຈົບລົງສ່ຳນີ້ເນາະ. ເປັນຈັ່ງໃດກໍໄປຕິດຕາມຄລິບຕໍ່ໄປເນາະ. ຄລິບນີ້ກໍຖືວ່າໄດ້ມາໜຶ່ງໂຕ ເຮົາຈະອອກມາໃຫ້ເບິ່ງເນາະ ເບິ່ງວ່າຜົນງານກະຮອກນີ້ເປັນຈັ່ງໃດ. ນີ້ ໜຶ່ງໂຕຮຽບຮ້ອຍ. ບໍ່ມາແລ້ວ ເຮັດຊຸມໃໝ່ໆ ເຮົາເຮັດແລ້ວເຮົາກໍຢູ່ເລີຍເນາະ. ທຳລາປະໃຫ້ມັນລຶ້ງກ່ອນ. ຕອນນັ້ນກໍເປັນຮ້ານມັນຕົ້ນເນາະ ຮ້ານທີ່ເຮົາຍິງໄປກີ້ນີ້. ຜິດພາດການໃດກໍຂໍໂທດຂໍອະໄພເນາະ. ຢ່າລືມຕິດຕາມຄລິບຕໍ່ໄປ. ຢ່າລືມຝາກກົດໄລ ກົດແຊ ກົດຊັບສະໄຄຣບ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າເຮັດຄລິບຕໍ່ໄປ. ຂໍຂອບໃຈຈາກໃຈຄົນຈົນ.